ທັກທາຍສະບາຍດີທຸກຄົນ ພໍ້ກັບຊ່ອງຄອມມິລູກຊາວນາຄືເກົ່າ. ເປີດຄລິບມາກະກ້ວຍສຸກເຕັມໜ້າຈໍອາຍະເລີຍພີ່ນ້ອງ. ໄດ້ຂ່າວດີຈາກເອື້ອຍກັບອ້າຍອີກແລ້ວເນາະ. ນີ້ ຂະໜົມມົກອັນນີ້ເນາະ ຫໍ່ງາມແທ້ໆເດ້ ຈຸກຸຈະເກາະຢູ່. ໂອ້ ປານບໍ່ຢາກໃຜກິນ ເຮັດງາມປານຊິເຮັດໄປປະກວດພີ່ນ້ອງເອີຍ ພຸ້ນ. ຫໍ່ພໍດີເປັນຕາແພງ ຂະໜົມມົກໃສ່ໝາກພ້າວ ຂະໜົມພື້ນບ້ານບ້ານເຮົານີ້ແຫຼະອັນນີ້. ອັນນີ້ນະເປັນກ້ວຍເນາະ ເອື້ອຍກັບອ້າຍເພິ່ນຊື້ໃຫ້ ຊິໄປໃຫ້ອັນສາວຄຳຫັ້ນສອງຫວີ ພໍ່ໃຫຍ່ຄຳມ່ວນສອງຫວີ ລູກສາວຄາດີເພິ່ນສອງເນາະ. ສ່ວນອັນນີ້ນະແມ່ນເອື້ອຍເພິ່ນໃຫ້ເຖົ້າແມ່ນີ້ສາມຫວີເນາະທຸກຄົນ ກິນກັບເຂົ້າ. ມື້ກ່ອນນະກະຊື້ຫອຍໃຫ້ ຊື້ຊຸບໜໍ່ໄມ້ໃຫ້ ກ່ອນໆຫັ້ນອີກກະປາເຂັງ ປາເຂັງຄຳ ສົ້ມຜັກເນາະ. ໂອ້ ຂອບໃຈຫຼາຍໆເດີເອື້ອຍເດີ ໃຫ້ເອື້ອຍຢູ່ດີມີແຮງ ເຮັງໆລວຍໆເນາະ. ດຽວແມ່ຄອມຈັດສົ່ງໃຫ້ຕາມລາຍຊື່ທີ່ເອື້ອຍລະບຸມາ. ລະບໍ່? ມາ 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 ມາພີ້ ມາພີ້ ມາໃກ້ໆພີ້. ຕະກີ້ວ່າຊິໄປສົ່ງຢູ່ເຮືອນ ນາງບໍ່ຢູ່ເຮືອນເນາະ. ເອົາ ສະບາຍດີ ສະບາຍດີ ເຈ້ນ້ຳທິບຄົນສວຍ ແລ້ວກະອາຍຸຄົນຫຼໍ່ນະ ສະບາຍດີຫຼາຍໆເດີ. ມື້ນີ້ມາພໍ້ກັນຢູ່ບ້ານສີສະຫວ່າງ ນາງມາຫຍັງ? ມາງານດອງ. ເອີ ມາງານດອງ. ນີ້ໆ ກ້ວຍໃນກະຕ່າລົດນະ. ເອົາກ້ວຍມາໃຫ້ຖົງໜຶ່ງ ສອງຫວີ. ແມ່ນ ໂຕມັກຖົງໃດໂຕເອົາຖົງນັ້ນເລີຍ. ກ້ວຍຂອງເອື້ອຍກັບອ້າຍເພິ່ນ. ເອົາ ອັນ ຂອບໃຈເອື້ອຍກັບອ້າຍເພິ່ນໃຫ້ແດ່. ເອົາອີກແລ້ວ ຂວັກກັນໄປຂວັກກັນມາ. ເອົາ ຂວັກເທີມາ ເທີຂວັກເຂົ້າມາບາດນີ້. ເອົາ ຂອບໃຈເອື້ອຍນ້ຳທິບກັບອ້າຍລູຫຼາຍໆເດີ. ຂໍໃຫ້ຢູ່ດີມີແຮງ ລ່ຳໆລວຍໆ ສຸຂະພາບແຂງແຮງ ໃຫ້ຖືກເລກລາງວັນທີໜຶ່ງເດີເດີ. ຂອບໃຈ ຂອບໃຈເດີ. ອັນ ລອຍ ລອຍ ເອື້ອຍມາ ລອຍ ສະບາຍດີປາທິບໄວ້ ນັດຊາ ນັດຊາ ປິ່ນຫຼັງ ໄດ້ກິນນ້ຳອ້ອຍແລ້ວປິ່ນຫຼັງໃສ່ເລີຍເນາະ. ໂຕໂນ່ເດ້ ໄປຫຼິ້ນນຳໝູ່. ເອີ ໂອເຄ ໂອເຄ ດຽວເອື້ອຍໄປຫາພໍ່ຄຳມ່ວນກ່ອນ. ເທົ່ານີ້ລະ ຂອບໃຈ ຂອບໃຈເອື້ອຍນ້ຳທິບຄົນສວຍຫຼາຍໆເດີ ທີ່ຊັບພອດນ້ອງຕະຫຼອດ. ພໍໄດ້ຢູ່ໄດ້ກິນນຳເນາະ ພໍໄດ້ຢູ່ໄດ້ກິນນຳເອື້ອຍກັບອ້າຍເພິ່ນນີ້ແລ້ວ. ໄປຂຸດ ເປັນຈັ່ງໃດ? ເຈັບມື ໄດ້ກຳໄລແລ້ວບໍ່ສຽມນະ? ເຈັບມື ໄດ້ແລ້ວເດ້ 100 ບາດ. ເອີ ໄດ້ກຳໄລ 80. ເອີ ສຽມນັ້ນດວງເທົ່າໃດກໍ ຈັກເດ້ ບໍ່ໄດ້ຖາມເອື້ອຍເລີຍໄດ໋. ດວງລະ 20 ບໍ່ແມ່ນ 50 ພຸ້ນບໍ່ ຫຼື 70 ແລ້ວ ເອື້ອຍບໍ່ໄດ້ຖາມເລີຍວ່າລາຄາເທົ່າໃດໄດ໋. ປະມານ 35 ບາດສຽມ. ໂອ້ຍ ບໍ່ໄດ້ນະນາງ ບໍ່ໄດ້ຫວາ ເນາະເຮີ້ຍ ໝາກກະເຫຼັກ ດ້າມກະເຫຼັກ ບໍ່ໄດ້ດອກ 35 ບາດນະ. ຄັນ 70 ບາດພຸ້ນຈັກ ຈັກແຫຼະ ຄັນ 50 ພັນຂຶ້ນພຸ້ນແຫຼະ. ມີດ້າມເຫຼັກກໍຄືຢູ່. ເອີ ດ້າມເຫຼັກ ດ້າມເຫຼັກ ຄັນແຕ່ໝາກມັນນະ 25 ພັນໄດ໋. ເອີ ແມ່ນນັ້ນແຫຼະໝາກ ອັນນີ້ທັງໝາກທັງດ້າມ. ໄດ້ຢູ່ດອກ ຂາຍກະປູໄດ້ມື້ນະ 100 ໄດ້ກຳໄລແລ້ວເວີຍ ນ້ຳທິບຄົນສວຍໄດ້ຢູ່ກຳໄລ ພໍໄດ້ຢູ່ໄດ້ກິນເນາະ. ເອົາ ໝາກກ້ວຍເລະແລ້ວເນາະ ນຸ່ມເບິດແລ້ວເນາະ ນັດຊາເອີຍ. ໃຄແຕ່ວ່າເອົາອັນໂຕດິບຢູ່ພື້ນ ຄັນອັນເຊັດ. ໂອເຄ ໂອເຄ ຂອບໃຈນາງ. ຈາກສາວຄຳມາກັບມາຫາພໍ່ເຖົ້າ ເອີ້ນຫາເພິ່ນເມື່ອກີ້ນີ້ ເພິ່ນວ່າຢູ່ເທິງເຮືອນ. ຂຶ້ນເຮືອນກ່ອນເດີເຖົ້າເອີຍ. ເປັນແນວໃດ ລົງເຮືອນຢູ່ບໍ່ມື້ນີ້? ຂຶ້ນ ຮະ? ປວດມື ປວດມື. ເອີ ປວດມື ເປັນຄົນໂສດ. ເອົາໝາກກ້ວຍມາໃຫ້. ບໍ່ໄດ້ລົງເຮືອນຈັກມື້ແຫຼະ. ໂອ້ຍ ລົງຢູ່ ລົງຢູ່. ເອີ ລົງຢູ່ຄູ່ມື້. ຫາກໍບໍ່ໄດ້ລົງແຕ່ມື້ນີ້ເນາະ. ກໍລົງ. ເປັນຫຍັງຈັ່ງວ່າປວດ? ລົ້ມກິນນະ. ຮະ? ລົ້ມ. ລົ້ມຢູ່ໃສອີກແລ້ວ? ລົ້ມຕະກີ້ຫັ້ນເດ້. ເອີ. ລົ້ມສະກັນ ລົ້ມໃສ່ເດີ່ນເຮືອນ ກາງເຮືອນ. ເອີ ແລ້ວມາມຶນ. ເອີ ມັນເລີຍເປັນອັນນັ້ນເລີຍ. ສາທຸ ລູກຫຼານ ມາກິນຂອງກິນໃຫ້ມີແຮງ ໂຊກໝານລ່ຳລວຍ. ສາທຸ ໃຫ້ໄດ້ສົມຄວາມມຸ່ງມາດປາດຖະໜາ ລູກຫຼານເບິດທຸກຄົນເທີດ. ສາທຸ. ເອື້ອຍກັບອ້າຍເພິ່ນຄືເກົ່າຫັ້ນລະ ເຈົ້າຂອງກ້ວຍກໍໄດ້. ມັນອາກາດຢາກຍາວໜາວເຢັນໆ ມັນໜາວບໍ່ຈັກ ຈັ່ງປວດພໍ່ເຖົ້າ. ມັນຢາກລົງໄປ ໄປເບິດຄູ່ບ່ອນນະ. ມັນຄ່ອຍບ່ອນແຮງ. ໂອ້ ມັນກິນຢາແກ້ປວດກໍຢູ່. ມື້ນີ້ວ່າຊິໄປສັກຢາລອງເບິ່ງ. ອັນໃຫ້ໃຜພາໄປ? ແມ່ໝໍນັ້ນແຫຼະເນາະ. ສາວຫຼ້ານະລົງແລ້ວ? ລົງແລ້ວ. ສາວກົກມາຢູ່ແທນບັດນີ້ເນາະ. ກິນເຂົ້າເພນແລ້ວບໍ່ເຖົ້າ? ຍັງ. ພໍດີໄດ້ກ້ວຍສູ່ກິນກັບເຂົ້າຕອນເພນເນາະ. ທັນໄດ້ກິນ. ເຮົາຜູກແນວໃດໃຫ້ອັນນີ້? ສຸກຫວີໜຶ່ງ ເຫີມຫວີໜຶ່ງ ພໍດີໜຶ້ງນະ ພໍດີເປັນກ້ວຍໜຶ້ງ ອັນຫວີໜຶ່ງນະ. ໂຕສຸກກໍບໍ່ທັນໄດ້ອີ່ມປານໃດ. ຕິບເຂົ້າອັນຢູ່ໃສ? ໃຫ້ຫຼານເອົາຂຶ້ນມາໃຫ້ເນາະ ບໍ່ແລ້ວ. ໂອ້ຍ ຂ້ອຍຊິກິນເຂົ້າ ກິນເຂົ້າຕົ້ມ. ກິນເຂົ້າຕົ້ມ. ໄຄແດ່ບໍ່ເຈັບ ອັນຄາງເຈັບອັນນະ ລົ້ມນະ ຫຍ້ຳໄດ້ແດ່ລະເນາະ. ໄຄ. ຄ່ອຍເຊົາໄປລະພໍ່ເຖົ້າເອີຍ. ໃຫ້ເຮົາເມືອກ່ອນເດີ. ນັ້ນແຫຼະ ເປັນເລືອດຈາງຫັ້ນແຫຼະ. ເລືອດບໍ່ດີ ສີບໍ່ງາມແລ້ວ ເຖົ້າແກ່ແລ້ວ. ຍັງບໍ່ທັນອວຍກ້ອງໄປຫາ. ຕອນນີ້ກໍມາຮອດໂຮງຮຽນແລ້ວເນາະທຸກຄົນ. ມື້ນີ້ກໍເອົາອັນຂອງກິນມາໃຫ້ອັນຄູອາຈານຢູ່ໃນໂຮງຮຽນທີ່ອັນແມ່ຄອມເຮັດວຽກເນາະ. ເອື້ອຍກັບອ້າຍເພິ່ນຊື້ໃຫ້ ອັນຈ້າມນີ້ 60 ໄມ້ເນາະ ແຕ່ວ່າໃຫ້ແມ່ຄອມຫັ້ນ 30 ແມ່ຄອມນະຈັດການໄປແລ້ວ. ອັນນີ້ເອົາມາໃຫ້ໝູ່ຄູ່ເພິ່ນແບ່ງປັນກັນ ແມ່ຄອມນະຊິມອບລວມເລີຍ ແລະໃຫ້ອັນເຂົາເຈົ້າບໍລິຫານກັນເອງເນາະ. ນີ້ນາຍຄູເຮົາກະມາໃໝ່. ສະບາຍດີ. ຄືຫຼາຍແທ້ນີ້ນະ ຂອບໃຈເດີ. ຂອບໃຈຫຼາຍໆເດີ ທີ່ຊື້ມາຝາກເນາະ. ບໍ່ຮູ້ວ່າຄືຊິແຊບຢູ່ໃດ. ແຊບແຫຼະ. ຝາກຊ່ອງແດ່ເດີ. ຊື່ ຊື່ອັກສອນ ເປັນພາສາໄທເນາະ. ຊື່ຊ່ອງອັກສອນເນາະ. ໂດຍ ເປັນພາສາໄທ. ຫາກະເລີ່ມລອງຫຼິ້ນຊື່ໆ ບໍ່ຮູ້ວ່າມັນເປັນແນວໃດ ແຕ່ກະຂອບໃຈຫຼາຍໆເນາະ ສຳລັບຈຳເປັນຈັກໄມ້ນີ້ນະ ໄມ້ຂີດ 60 60 ໄມ້ເນາະ ຄູອາຈານເຮົາກະ 15 ຄົນ. ແຕ່ວ່າອັນໃຜມາແລ້ວປັນໃຫ້ ໃຜບໍ່ມາແລ້ວຈົບເຫດມື້ນີ້ນະ. ມື້ນີ້ເນາະ. ໂອເຄ ໂອເຄ ໄດ້ກິນສະເພາະມື້ນີ້ເນາະ. ແມ່ນໆ ໄດ້ ກິນຂ້າວ ບໍ່ໄດ້ນຳສົ່ງຮອດເຮືອນ. ຈະບໍ່ໄດ້ກິນ. ໂອເຄ ບໍ່ໄດ້ນຳສົ່ງຮອດເຮືອນເນາະ. ໂດຍ ເອົາ ຂອບໃຈຜູ້ໃຫຍ່ໃຈດີເພິ່ນແດ່. ຂອບໃຈຜູ້ໃຫຍ່ໃຈດີເນາະ ທີ່ຊື້ມາໃຫ້ກິນ. ຂໍໃຫ້ເອື້ອຍກັບອ້າຍເຮັງໆລວຍໆເນາະ ສຸຂະພາບແຂງແຮງ. ສຸຂະພາບແຂງແຮງ. ໂອເຄ. ໂດຍ.